ສະບາຍດີຕອນເຊົ້າພີ່ນ້ອງ, ດຽວນີ້ເຮົາກໍໄດ້ອອກມາວັດລາວທຳມະສັດຈະ ຢູ່ໃນເມືອງເຟຣສໂນ. ມື້ນີ້ເຮົາກໍຊິໄດ້ມາຖ່າຍໃຫ້ພີ່ນ້ອງໄດ້ເບິ່ງວ່າເພິ່ນມີລາຍການອີ່ຫຍັງເນາະ. ມາທາງພີ້ເພິ່ນກໍມີພໍ່ຄ້າແມ່ຄ້າເພິ່ນມາ. ສະບາຍດີ ສະບາຍດີ. ມາຂາຍອີກແລ້ວເນາະ. ມາເລື້ອຍໆ. ສາທຸ. ທາງພີ້ເພິ່ນກໍມີພໍ່ຄ້າແມ່ຄ້າມາຂາຍ ມາຂາຍເຄື່ອງ. ມື້ນີ້ເອົາຫຍັງມາຂາຍແດ່ມື້ນີ້ນະ? ມີຫຼາຍແບບ ຫຼາຍແບບອີກເນາະ. ໂອ້ ຜັກແດ່. ມີປາກົດ ສະບາຍດີ ສະບາຍດີ. ມາອີກແລ້ວ ມາອີກແລ້ວ ມາອີກແລ້ວ. ວັນນີ້ບໍ່ໄດ້ຂາຍຂອງ ເຮັດຂາຍຂອງແຫ້ງ. ຮະ? ຂາຍຂອງແຫ້ງ. ໂອ້ ຂາຍຂອງເຫຼືອແຕ່ປີກາຍ. ໂອ້ ສິນຄ້າເພິ່ນເອົາມາມື້ນີ້ກະເປັນສັດນ້ຳ ເຄື່ອງນ້ຳເຄື່ອງບົກ ເຄື່ອງນ້ຳເຄື່ອງບົກ. ເຄື່ອງນ້ຳເຄື່ອງບົກຊະນິດແຫ້ງ. ຢູ່ແຖວນັ້ນ ນ້ອງເມຍກໍເອົາມາເນາະ. ເອີ ນີ້ນ້ອງເມຍນີ້ ນ້ອງເມຍແດ່ ຖົງ 35 ດອນເນາະ. 35 ດອນ ນ້ອງເມຍ ຜູ້ໃດຕ້ອງການ. ສາວນັ້ນລາວຢູ່ຕ່າງລັດ ລາວເຮັດເປີດຂາຍອອນລາຍ ຂາຍດີໆເດ້ ເຮັດແບບຫວັງແລ້ວ. ປາຄໍ ແມ່ນປາ ເຄື່ອງນອກເຄື່ອງໃນມີໝົດ. ປາແຄດຟິດ. ນ້ອຍ ເຂົາເຮັດເປັນ ເຂົາກໍເຮັດອອກຫັ້ນແຫຼະ. ເຮືອນມັນຫາບໍ່ມີຫຍັງ ຈະເສື້ອແຕ່ຜ້າ ເສັ້ນໄໝອີ່ຫຍັງເຕັມເຮືອນມັນ. ກາດສົດ ຜັກບົວສົດ. ປີນີ້ຂ້ອຍຊິລອງເຮັດຂາຍບັກເຜັດບັກຫຍັງ ບັກເຜັດບັກບົວບັກລອຍ ສົ່ງຂາຍອອນລາຍ. ຄ່າຝາກກໍບໍ່ໄດ້ແພງນະ ຄົນເຄິ່ງ. ເຂົາຖາມໄປ ບັກເຜັດສົ່ງບໍ່ ສົ່ງບໍ່ ເຂົາບໍ່ເຮັດ ແບບພວກລັດນີ້ມັນກໍບໍ່ມີຫຼັງລັດເນາະ. ເຮັດສົ່ງມັນກໍໄດ້ຂາຍດີຫັ້ນລະ ດີກວ່າຊິໄປເກັບເຂົາແຕ່ບໍລິສັດ ໂອເປັນປ້າຍ ບັກແຂ້ງ ບັກຖົ່ວພູຫຍັງຫັ້ນນະ ແບບນີ້ມັນນະ ແພງ. ໂອ້ ເພິ່ນມີ ຂ້າວມັນກໍເບົາ ຜັກຫອມມາຂາຍ ມາສົ່ງກັບບໍລິສັດກໍມີແຕ່ໂອເປັນ ມາຂາຍ ຊິໄດ້ອີ່ຫຍັງໂອເປັນປ້າຍ. ຜັກກັນເບໂຊ ໂຫລະພາບໍ? ເອີ ໂຫລະພາ ໂຫລະພາເນາະ. ມັນມ້ວນຫຼາຍໆ ດຽວນີ້ມັນຍັງໜາວຢູ່. ໂອ້ ມາຂາຍອັນແບບໃດນີ້ ອັນໂຫລະພານີ້? ຂາຍອັນຈອກໜຶ່ງ 3 ດອນ ສອງຈອກ 5. ໂອ້ ຈອກ 3 ດອນ ສອງຈອກ 5. ຜັກບົວເດ? ຜັກບົວ 5 ດອນ ຜັກເສີມ 5 ດອນ. ໂອ້ ອັນລະ 5 ດອນ. ເອີ ໂອ້ ເປັນຕາເອົາເດ້ນີ້. ໂອ້ຍ ເອົາ ຈະເອົາໄປກິນເບິດປີແລ້ວນະ. ກິນເບິດປີເນາະ. 5 ດອນນະ ຈະໄປຊື້ເປັນມັດມື້ດຽວເບິດ. ເອີ ຊື້ເປັນມັດ ໄດ້ກິນບາດດຽວ. ອັນນີ້ຢ່າຕັດ. ໂອ້ ຕັດແລ້ວມັນກໍປົ່ງຂຶ້ນມາໃໝ່ເນາະ. ໂອ້ ປົ່ງງາມ. ໂອ້ ບາດໃບມັນອອກ ຫົດນ້ຳໃສ່ກິນອີກ 5 ດອນກິນຢູ່ເບິດປີ. 5 ດອນກິນເບິດປີພີ່ນ້ອງ. ເອີ ບາດໃບອອກ ກິນຫົວມັນກໍຂຶ້ນອີກ ຜັກບົວມັນບໍ່ຕາຍ. ໂອ້ ດີກວ່າເຮົາຊິຊື້ຈັ່ງຊີ້ໄປກິນ. ຂ້ອຍປູກ ຂ້ອຍກໍຊື້ເປັນມັດຊີ້ໄປ ກໍປາດໃບກິນ. ປາດໃບກິນເອົາຫົວໄປປູກ. ເອີ ຫັ້ນເດ້. ໂອ້ ອັນ ນີ້ກໍປູກໄດ້ ອັນນີ້ປາດໃບອອກ ອັນນີ້ກໍໄປປູກອີກ ໄດ້ຄືກັນ. ໂອ້ ໄດ້ກິນເບິດປີຄືກັນເນາະ. ໄດ້ກິນເບິດປີຄືກັນ. ອີ່ຫຍັງກໍຢ່າລະ ຄັນບໍ່ຄ້ານນະ ບໍ່ອຶດກິນ ຄັນຄ້ານລະບໍ່ມີກິນ. ແມ່ນ. ໝູນໃຊ້ ເຈົ້າລາວຈັ່ງຈະເລີນ. ລາວເຮັດ ລາວໃຊ້ ລາວໄດ້ ລາວຈະເລີນ. ຄັນດຸໝັ່ນ ດຸໝັ່ນນີ້ບໍ່ອຶດກິນ. ບໍ່ອຶດກິນ. ຢູ່ໃສກໍໄດ້ເນາະ. ຢູ່ໃສກໍໄດ້ ບໍ່ວ່າປະເທດລາວ ບໍ່ວ່າສະຫະລັດ. ຄັນຂີ້ຄ້ານບໍ່ມີກິນ. ເນາະ ເລີກຕະຫຼາດແລ້ວກໍໄປຕຶກປາ ດຽວປາມາຂາຍອີກ. ເອີ ອັນແລ່ນໄປໜອງມັນຕຶກປາ. ຂາຍປາແຫ້ງ. ມັນເປັນເສື້ອແວັດໃສ່ກັນນະ. ຂ້ຽວໝາກ ໄຂ່ແຜ່ນ. ໂອ້ 50,000 ກີບພຸ້ນໃດ໋ນີ້ ເພິ່ນຂາຍນີ້. ຢາແກ້ປວດ. Hello hello. ມັນລອດຖ່າຍບັດນີ້. ມື້ນີ້ເປັນແມ່ຄ້າ. ໂອ້ ມື້ນີ້ເປັນແມ່ຄ້າ. ເອີ ມື້ນີ້ເປັນແມ່ຄ້າ ຍັງບໍ່ໄດ້ເປັນຢູທູບເບີເທື່ອ. ດຽວຊິໄປລໍຖ່າຍຄືກັນ ດຽວນີ້ກໍໄດ້ ສັດຫາເງິນຫຼາຍທາງເນາະແມ່ຄ້າ. ເອີ first time ໄດ໋ນີ້ ເຫັນເຈົ້າອອກມາອັນນັ້ນ. ໂອ້ ບໍ່ ຂ້ອຍເຮັດມາ ຫຍິບເຄື່ອງມາ 20-30 ປີແລ້ວເດ້ ຫາກແຕ່ວ່າ 2 ປີແລ້ວຂ້ອຍມາຂາຍ ຫວ່າງປີກາຍເຫັນເອมี่ເພິ່ນໄດ້ນາງສັງຂານ ເຮົາກໍບີຊີນຳລູກແດ່ເນາະ ເຮົາຕ້ອງໄດ້ຂັບລົດໄປສົ່ງເພິ່ນອີ່ຫຍັງຫັ້ນນະ ກໍເລີຍບໍ່ໄດ້ມາຂາຍ. ໂອ້ ປີນີ້ກໍມາເປັນແມ່ຄ້າຄືນ ຄັນຜູ້ໃດສົນໃຈອິນບັອກ ຫຼືວ່າມາຖາມໄດ້ເດີ ໂທຖາມໄດ້. ເອີ ໂອ້ my Facebook ຫັ້ນ S ພອນ ອ ສຸພະເກດເດີ ໂທຫາໂລດ ເຂົ້າໄປເບິ່ງໃນເພຈກໍໄດ້. ຫາກແຕ່ວ່າຂ້ອຍຊິບໍ່ໄດ້ສູ່ໂພສຂາຍປານໃດ ເພາະວ່າມັນເຄື່ອງມັນຫຼາຍໂພດນະ. ນອກຈາກວ່າເຟສທາມມາແລ້ວເຮົາກໍຖາມກັນວ່າມັກສີໃດ ເຮົາກໍໃຫ້ເບິ່ງຫັ້ນນະ. ມີແຕ່ເຂົ້າເຟສບຸກເນາະ. ເອີ ເຂົ້າເຟສບຸກ ຄັນວ່າຢູ່ຕ່າງເມືອງ ຄັນວ່າຢູ່ແຟສໂນ ຄົນເຮົາແບບໃກ້ກັນອີ່ຫຍັງນີ້ກໍມາເບິ່ງກັນໂລດ. ເອີ ມາເບິ່ງກັນເນາະ. ແລ້ວກໍມີຫຍັງແດ່ນີ້ ມີສິນຄ້ານີ້? ສິນຄ້າຫວາ ກໍມີສິ້ນໄໝ ສິ້ນຝ້າຍລາວ ແລ້ວກໍໄໝມອດ ແລ້ວກໍຊິເປັນຄືແບບເສື້ອທີ່ວ່າເຮົານຸ່ງບວດອີ່ຫຍັງຫັ້ນນະ. ໂອ້ ກໍຖືກໆເດ້ ອັນນີ້ກໍໂຕ 20 ດອນ ອັນນີ້ນີ້ນະ 20 ດອນ. ອັນນີ້ຜ້າບ່ຽງກໍມີແຕ່ 10 ດອນຊື່ໆ ຜ້າບ່ຽງຜູ້ຊາຍ. ໂອ້ ເອີ ຄັນຜູ້ໃດສົນອົກສົນໃຈ ອັນນີ້ກໍເປັນຄຣີມກັນແດດໄລ່ຈິດພັກດີ ດອນໜຶ່ງ 10 ດອນ ຂ້ອຍກໍໃຊ້ມາ 2 ປີເລີຍນີ້. ໂອ້ ອັນນີ້ເປັນຢາລົດຄວາມອ້ວນ ແຕ່ວ່າຄັນກິນຫັ້ນລົງ ຄັນເຊົາກິນແລ້ວກໍຂຶ້ນ ບອກຕາມຕົງ ເພາະກິນເບິດສາມກ່ອງແລ້ວ ກິນເບິດສາມກ່ອງແລ້ວ ຕອນກິນມັນລົງ ເຊົາກິນແລ້ວ ປາດໂທ້ ຄວາມຢາກຈະມາແຕ່ໃສ. ກໍຊິໄດ້ກິນຕະຫຼອດຕິຊັ້ນນະ. ສົ່ງກາໃສ. ງາມເດ້ເສື້ອຜູ້ຊາຍນະ. ຍາ ຜູ້ຊາຍຜູ້ຍິງແບບເຮົານຸ່ງບວດຊື່ໆນະ. ໂອ້ ອັນນີ້ຜູ້ຍິງຜູ້ຊາຍໃສ່ໄດ້. ເອີ ຜູ້ຍິງຜູ້ຊາຍໃສ່ໄດ້. ໂອ້ ເອີ ແບບເຮົານຸ່ງໄປບວດຂາວ ໄປສົ່ງສະການບໍ ຫຼືວ່ານຸ່ງອີ່ຫຍັງກໍ ຍາມ ໄປວັດໄປຫຍັງກໍໄດ້ເນາະ. ເອີ ໄປວັດ ຜູ້ເຖົ້າຜູ້ແກ່ເພິ່ນກໍນຸ່ງມາວັດມາຫຍັງກໍໄດ້ຫັ້ນນະ. ລາຄາກັນເອງ. ໂອ້ ລາຄາກັນເອງ. ສິນຄ້າລາວ ບໍ່ໄດ້ແພງເນາະ. ເສື້ອຄືກັນ ເສື້ອກໍຖືກໆ ສີ່ໂຕ 100 ເທົ່ານັ້ນ ເສື້ອນະ. ສີ່ໂຕ 100 ຍັງແພງກວ່າ. ຮັບຕັດຢູ່ເດີ ຕັດເສື້ອຕັດສິ້ນນະ ຕັດສິ້ນກໍຜືນໜຶ່ງ 30 ດອນ ຄັນໃຜຢາກມາຕັດນຳ. ໂອ້ ຕັດໃຫ້ຖືກໄຊຕົວເອງມັກເນາະ. ຖືກໄຊພ້ອມ. ຢູ່ເຟຣສໂນນີ້ແຫຼະ. ເມືອງເຟຣສໂນເດີພີ່ນ້ອງ ຜູ້ໃດຕ້ອງການ ຢູ່ຕ່າງເມືອງຕ່າງລັດອີ່ຫຍັງຢາກຕັດກໍອິນບັອກມາກໍໄດ້ ຝາກມາກໍໄດ້. ແລ້ວໆກໍຝາກສົ່ງໃຫ້ ແລ້ວກໍຈັ່ງໂອນເງິນໃຫ້ທາງແບັງກໍໄດ້. ບໍ່ມີບັນຫາ. ເຮັດແບບງ່າຍໆເນາະ. ກັນເອງ ເອີ ກັນເອງແບບງ່າຍໆ. ສ່ວນຫຼາຍຊິມີແຕ່ເຄື່ອງລາວເຮົາດອກ. ໂອເຄ ມີເທົ່ານີ້ບໍ? ໂອເຄ ເອີ ໂອເຄ ເຄື່ອງຂອງຂ້ອຍ ເທົ່ານີ້ແຫຼະເນາະ. ມື້ນີ້ກໍບໍ່ໄດ້ເອົາມາຫຼາຍເນາະ. ເອົາມາພໍໃຫ້ພີ່ນ້ອງມາເບິ່ງມາແຍງ. ເອີ ເອີ. ບໍ່ ດຽວມາສາມເທື່ອຍັງຢູ່ໝ່ອງເກົ່າ ຍັງຢູ່ໝ່ອງເກົ່າ. ໂຄສະນາໃຫ້ແມ່ຄ້າ. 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 ອັນນີ້ ຜົວກິນເມຍຫວານຫຍັງວະ. ໝາກກ້ຽງຜົວກິນເມຍ. ເຂົາບໍ່ມາຂາຍໝາກກ້ຽງ ຂາຍແຕ່ຮ້ານສິ້ນແນວດຽວ. ເດ້ ແຕ່ຮ້ານສິ້ນແນວນີ້. ເດ້ ເຮົາກໍຖ່າຍມານີ້ເດ້ນີ້ ຮ້ານນີ້ເພິ່ນຍັງບໍ່ໄດ້ຖ່າຍຊ້ຳນີ້ນີ້. ຍິນບໍ່ນາງ? ຍິນບໍ່? ວ່າຖ່າຍແຕ່ຮ້ານສິ້ນ ມືກ້ອງນີ້ ຮ້ານໝາກກ້ຽງບໍ່ຖ່າຍ. ຊິມາໂຄສະນາໃຫ້ເພິ່ນກ່ອນ. ເອີ ຂ້ອຍຂໍຂ້າມຮ້ານນີ້ກ່ອນນີ້. ແລ້ວເຈົ້າຢ່າສູ່ກາຍເດີ ຕ້ອງຈຳຕ້ອງໂຄສະນາ. ໂອເຄ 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 ຊິກັບມາໃໝ່. ຢູ່ແຕ່ຮ້ານຂາຍສິ້ນ ບໍ່ຈັກເທື່ອ. ເອົາ ເອົາ. ໂອເຄ ໂອເຄ ມາແລ້ວ ມາແລ້ວ ມາຫາ ໂຈມຕີໄດ້ນີ້. ໂອ້ຍ ແມ່ຄ້າຂາຍບັກກ້ຽງ ອັນນີ້ນະ. ແມ່ຄ້າຂາຍບັກກ້ຽງປາກຫວານນະ. ແມ່ຄ້າປາກຫວານ. ປາກຫວານຄືໝາກກ້ຽງນີ້ແຫຼະ. ປາກຫວານຄືໝາກກ້ຽງເນາະ. ສະບາຍດີເມືອງລາວນີ້ແຫຼະ. ຜົວກິນເມຍຫວານ. ເອີ ເມຍກິນ ເມຍຫວານ. ເອີ ໃສ່ນ້ຳຕານຫວານນອກຫວານໃນ. ເອີ ເມຍກິນກັບຜົວຫວານ. ເອີ ເມຍກິນກັບຜົວຫວານ. ຄົນໂສດພະຫວານຜູ້ດຽວ. ເອີ ຄົນໂສດຫວານຜູ້ດຽວ. ຜູ້ສາວຂາຍໝາກກ້ຽງປາກຫວານ. ຜູ້ສາວຂາຍໝາກກ້ຽງເດີພີ່ນ້ອງ. ຂາຍບໍ່ແພງດອກ 2-5 ດອນໜຶ່ງດອກ. 2-5 ດອນເນາະເດ້. ກ້ຽງຂອງເພິ່ນນີ້ ມາຊື້ເດີ ມາຊື້ເດີ. ຂໍຈັບເບິ່ງແດ່ເດີ ນີ້ເດ້. ເອີ ສັ່ງອໍເດີມາໂລດ. 5 ດອນ. ເຂົາເຈົ້າເອີ້ນໝາກກ້ຽງອີຫຍັງອັນນີ້? ໝາກກ້ຽງຫວານ. ໝາກກ້ຽງຫວານ. ຈັກຊິເອີ້ນໝາກກ້ຽງອີຫຍັງເລີຍ. ໂອເຄ ໂອເຄ. ຜົວກິນເມຍຫວານ ກໍຍັງ ຜົວກິນເມຍຫວານ. ໂອ້ ແມ່ນໆໆ. ໝາກກ້ຽງເມືອງເຟສໂນ. ໝາກກ້ຽງເມືອງເຟສໂນເນາະ. ເອີ ຖົງ 5 ດອນ ອັນນີ້ກໍ 5 ດອນນີ້ ເພິ່ນຂາຍ. ໂຕນີ້ໝາກກ້ຽງປອກງ່າຍນີ້. ເອີ ປອກງ່າຍ. ອັນນີ້ໄດ້ເອົາມີດປອກໂຕໃຫຍ່. ໂອ້ ອັນຜົວປອກແລ້ວກໍໃຫ້ເມຍກິນ. ຜົວບໍ່ຕ້ອງກິນ. ຜົວບໍ່ຕ້ອງກິນເນາະ. ເອີ ປອກໃຫ້ເມຍແລ້ວກໍແລ້ວ. ເພາະວ່າຈັ່ງໃດກໍຊິໄດ້ຫວານຢູ່ແລ້ວ. ເອີ ເທກແຄເມຍເນາະ. ຜິດບໍ່ແມ່ນສ່ຽວ? ສ່ຽວເອີຍ ບັກກ້ຽງນະ ປອກ ຜົວປອກແລ້ວໃຫ້ເມຍກິນເນາະ. ເອີ ຜົວບໍ່ຕ້ອງກິນ ປອກບັກກ້ຽງ. ບໍ່ຖ້າກິນແລ້ວ ເພາະວ່າເມຍກິນຫວານຮອດຜົວເດ້. ເອີ ຫັ້ນແຫຼະ ເມຍກິນແລ້ວຜົວກໍຫວານ. ເວົ້າຕະຫຼົກ. ຜູ້ໃດຕ້ອງການຢາກຊື້ບັກກ້ຽງ ບໍ່ໄດ້ ອັນນັ້ນ ໄປ ກ້ອງກະຄິດວ່າຂຽນຊື່ໃສ່ນີ້ຊື່. ຮະ? ຂຽນຊື່ ຂຽນນາມສະກຸນ ມືກ້ອງ. ອັນນີ້ເຮົາສະບາຍດີເມືອງລາວ ເພາະວ່າຕອນເພິ່ນຢູ່ເມືອງລາວ ກໍຊ້ຳບໍ່ໄດ້ມາເນາະ. ບໍ່ ເພິ່ນໄປວັດນັ້ນເດ້ເຮີ້ຍ. ກໍມີ ກໍມີ ມັນໄປວັດ ມີພີ່ນ້ອງຕຽມໃສ່ບາດເນາະ. ເອີ ແລ້ວເດ້ ແລ້ວລະຫວາ? ໃສ່ແລ້ວເລີຍ. ໂອ້ ແລ້ວລະ. ຍັງ ຍັງ. ໂອ້ ໂອ້ ເດ້ໆ ເພິ່ນກຳລັງ ອັນໄປຂາຍຢູ່ບ່ອນໃດແດ່ນີ້ ບັກກ້ຽງນີ້? ເອົາ ຂາຍຮ້ານແມ່ອ້ອຍຫັ້ນເດ້. ຮ້ານແມ່ອ້ອຍ. ມີແຕ່ຮ້ານແມ່ອ້ອຍ ກັບມານີ້ເນາະ. ສອງບ່ອນ. ສອງບ່ອນ. ວັດ ບຸນວັດເຂົາຂາຍວັດ. ຂາຍນຳບຸນວັດເນາະ. ເດ້ ສຳລັບພີ່ນ້ອງຜູ້ໃດຕ້ອງການບັກກ້ຽງຫວານເນາະ ມາເດີ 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 ເມືອງເຟສໂນ ບັກກ້ຽງປາກຫວານ. ບັກກ້ຽງປາກຫວານ ບໍ່ໃສ່ນ້ຳຕານກໍຫວານນອກຫວານໃນນັ້ນແຫຼະ. ໂອ້ ຜົວກິນນະເມຍຫວານນະ ບັກກ້ຽງ. ເອີ ແມ່ນ ໆ ເອີ ແມ່ນໆ ແລ້ວໂຄສະນາຂາຍບັກກ້ຽງ. ຮ້ານນີ້ເພິ່ນກໍມີຈືນ ທອດບັກກ້ວຍ ທອດບັກກ້ວຍ. ນີ້ກໍທອດບັກກ້ວຍຄົນລະແບບ. ທອດເຜືອກ ທອດຄຽບຫູໝູ ແລ້ວກະທອດຄຽບໝູ. ແມ່ຄ້າເພິ່ນໄປໃສເລີຍນີ້? ຝັງໄວ້ໃນພະພຸດທະສາສະໜາ ຕັກບາດຫາກໍແລ້ວ. ໜຶ່ງ ນ້ຳຖ້ວມກໍບໍ່ໄຫຼ ໄຟລາມບໍ່ໄໝ້ ໂຈນລັກໄປບໍ່ໄດ້. ນັ້ນຄື ຈັກໜ້ອຍເພິ່ນຕັກບາດແລ້ວ ແລ້ວເພິ່ນກໍຊິມາ ຝັງໄວ້ພຸດທະສາສະໜາ ມາເລາະຊື້ ເພາະວ່າຫຍັງ? ເຂົາທຳຄວາມດີມາ ຊື້ເຄື່ອງຊື້ຂອງ ຊື້ອາຫານການກິນເນາະ. ເຮືອສຳເພົາ ຍາດໂຍມ ເກບເປັນຫົວສຳເພົາແກ້ວ ສຳເພົາເງິນ ສຳເພົາຄຳ ທີ່ເຮົາຈະຕ້ອງອາໄສຂີ່ລ່ອງລອຍໄປຢູ່ກາງທະເລອັນກວ້າງຂວາງ. ວັດວາອາຮາມ ພຸດທະສະຖານ ເປັນຖາວອນວັດຖຸ ຈະເປັນລານ ທ່ານກໍເລີ່ມສ້າງປະຕູໂຂງ ໃຕ້ວັດ ໂຕບັກໃຫຍ່ ກຸຕິວິຫານ ຫຼືວ່າລານຈອດລົດທັງໝົດ. ຕໍ່ໄປນີ້ມີຫຼາຍສິ່ງຫຼາຍປະການສ້າງໄປ ສ້າງປະເທດ ຍາດໂຍມ ການສ້າງຊັບ ການທີ່ເຮົາຝາກຝັງຊັບໄວ້ໃນພຸດທະສາສະໜາ ມີອານິສົງມາກມາຍກ່າຍກອງ ຍາດໂຍມເນາະ. ສະນັ້ນມີໂອກາດ ສະນັ້ນພະພຸດທະເຈົ້າວ່າ ເທື່ອບາດນີ້ອາດຕະມາກໍໄດ້ເວົ້າຕອນເຊົ້າວ່າມີ ເພິ່ນຕອນສະໄໝເພິ່ນເປັນນົກເນາະ ພະລາຊາເຈົ້າໄປ ເພາະວ່ານົກເວລາໄປກິນເຂົ້າເນຍ ນົກຕົວອື່ນມັນກໍອີ່ມ ມັນກໍໜີໄປ ແຕ່ວ່າພະພຸດທະເຈົ້ານີ້ຄາບຮວງເຂົ້ານີ້ເດ້ ເພິ່ນຄາບໄປອີກນະ. ຫ້ວຍ ເຂົາເປັນພັນລະຍາ ເຮົາມາເລາະເບິ່ງຕໍ່ບາດນີ້ ວ່າເພິ່ນມີຫຍັງແດ່ອີກເນາະ. ອັນນີ້ທາງພີ້ເພິ່ນກໍມີ ໂອ້ ມີແຈ່ວບອງ ແຈ່ວປາແດກແມງດາ ແຈ່ວປາກະເປົາ. ໂອ້ ອັນນີ້ເປັນແຈ່ວບອງເນາະ ແຈ່ວບອງ. ໂອ້ ອັນນີ້ເປັນແຈ່ວປາແດກ ປາແດກແມງດາ ປາແດກແມງດາ. ໂອ້ ອັນນີ້ເປັນ ໂອ້ ແຈ່ວປາກະເຕົາຕົວນັ້ນ. ໂອ້ ຂາຍກັບເທົ່າໃດນີ້ນະ? ກັບ 10 ດອນເນາະ. ໂອ້ ເບິ່ງເອົາເດີພີ່ນ້ອງ ກັບ 10 ດອນ. ຄັນຜູ້ໃດຕ້ອງການນີ້ ໄປຊື້ຢູ່ໃສແດ່ນີ້? ໂທໄປເຮືອນກໍໄດ້ ຄັນບໍ່ໄກກໍມາສົ່ງໃຫ້. ໂທໄປເຮືອນບໍ່? ໂອ້ ແລ້ວເຈົ້າໄປສົ່ງເອງ? ໂອ້ ໄດ້. ຊິຝາກເບີໂທເພິ່ນຢູ່ບໍ່? ຝາກເບີໂທໃຫ້ພີ່ນ້ອງເບິ່ງ ບາງເທື່ອຜູ້ໃດຕ້ອງການໃຫ້ເພິ່ນໂທ. ໂອ້ ໂອເຄ ໂອເຄ. ນີ້ເນາະ ເພິ່ນກໍມີໄສ້ອົ່ວລາວ. ໄສ້ອົ່ວເພຍ. ຮະ? ໄສ້ອົ່ວເພຍ ເພຍ. ໄສ້ອົ່ວເບຍ ເພຍ. ໂອ້ ເພຍ. ໂອ້ ໄສ້ອົ່ວເພຍ. ໂອ້ ຊິມີລົດຊາດຂົມເນາະ. ໂອ້ ວ້າວ. ແລ້ວເພິ່ນກໍມີ ນີ້ເປັນເຄື່ອງໃນບໍ່? ເຄື່ອງໃນ. ໂອ້ ຊີ້ນຕິດເອັນ. ໂອ້ ຊີ້ນຕິດເອັນ. ແລ້ວເພິ່ນກໍມີຢາແກ້ປວດ. 559 764. ຈົນນັບຖືນາງວິສາຂາເປັນລູກໃພ້ນະ ເປັນແມ່ນະ. 6274. ໂອ້ ໂອເຄ ໂອເຄ ໄດ້ລະ. ຄັນພໍ່ແມ່ພີ່ນ້ອງຜູ້ໃດຕ້ອງການຢາກໂອເດີແຈ່ວບອງ ແຈ່ວປາແດກ ຫຼືວ່າແຈ່ວປາກະເຕົານຳເພິ່ນເນາະ ໃຫ້ໂທເຂົ້າເບີຂອງເພິ່ນ ແລ້ວເພິ່ນກະຊິໄປສົ່ງໃຫ້ກະໄດ້ ບໍ່ວ່າຈະເປັນແຈ່ວ ຫຼືວ່າໄສ້ອົ່ວເນາະ ຫຼືວ່າຊີ້ນຕິດເອັນ ເພິ່ນກະມີ ຫຼືວ່າຢາພວກນີ້ເພິ່ນກະມີນີ້. ຢາແກ້ປວດ ຢາແກ້ປວດ ຢາໝ່ອງ ຢາແກ້ປວດ ແລະ ຢາໝ່ອງນຳ. ອັນນີ້ຢາໝ່ອງ ຢາໝ່ອງແບບອັນ ນ້ຳມັນເຍືອງ. ຮະ? ນ້ຳມັນເຍືອງ. ໂອ້ ນ້ຳມັນເຍືອງ. ໂອ້ ມາແຕ່ລາວພຸ້ນເນາະ. ແຕ່ລາວ. ໂອ້ ແລ້ວກະອັນນີ້ເປັນຢາອີ່ຫຍັງ? ຢານ້ຳມັນເຫຼືອງ. ຢານ້ຳມັນເຫຼືອງ. ແມ່ນລະ. ເອົາໄປທາ ເຮົາເຈັບ ເຮົາປວດ ເຮົານວດ. ໂອ້ ນວດເສັ້ນນວດເອັນເນາະ. ເອີ ນວດເສັ້ນນວດເອັນ. ອັນນີ້ເປັນ ຢາແກ້ປວດ ຢາແກ້ປວດ. ໂອ້ ນີ້ເດີ ຜູ້ໃດຕ້ອງການໂທເຂົ້າເບີເພິ່ນໄດ້. ຂາຍຕິບເຂົ້ານຳບໍ່? ບໍ່ ຕິບເຂົ້າໃສ່ບາດ. ໂອ້ ໂອເຄ ໂອເຄ ຂອບໃຈຫຼາຍໆ. ໂອເຄ ເອົາ ຂອບໃຈ ຂອບໃຈ. ທາງທີ່ເພິ່ນກໍຂາຍຜັກສະແງງ ເອົາໄປໃສ່ແກງໜໍ່ໄມ້ເນາະ. ງາມ. ອັນໄດ້ແນວມາແຕ່ລາວພຸ້ນຫວານີ້? ໂອ້ ມາແຕ່ລາວແລ້ວ ແຕ່ວ່າມັນບົກເອົາຢູ່ນີ້. ໂອ້ ນີ້ເດີ ຜັກສະແງງ ໄດ້ແນວມາແຕ່ລາວພຸ້ນລະນີ້. ເວລາກໍພໍດີເນາະ ພໍດີ ເຮົາສະບາຍ ຕັ້ງອົກຕັ້ງໃຈເນາະ ສະບາຍ. ຂາຍເດີ ຫົວສີໄຄ ພີ່ນ້ອງ ມີແຕ່ຫົວງາມໆ. ສິງໄຄ ເຜັດແຫ້ງ ຜັກກະຫຼ່ຳ ຂອງແຫ້ງ. ຮ້ອນດີໆ ອື້ໆ ແລ້ວ. ສະບາຍດີ ສະບາຍດີ. ສະບາຍດີ. ຮ້ານນີ້ເພິ່ນກໍຂາຍຜັກຫອມ ຜັກຫອມ ຜັກຊີ ຜັກຫອມ ຜັກຊີເນາະ. ງາມ. ຂາຍປາແດກ. Chili powder ປາແຫ້ງ ປາເປັນຫຼອດກໍມີເດີ. ໂອ້ ເປັນໂຕກໍມີ ເປັນຫຼອດກໍມີ. ໂອ້ ມີສິນຄ້າຫຼາຍເນາະ. ປາກົດນ້ອຍ ຕາກແດດ. ອັນນີ້ກໍແຈ່ວບອງເນາະ ແຈ່ວບອງໃສ່ໜັງ. ວ້າວ ເພິ່ນກໍມີ ໃສ່ໝູຫຍອງ ມີ ສົ້ມ ສົ້ມໜັງງົວ ສົ້ມໜັງງົວ. ນີ້ເດີພີ່ນ້ອງ ວ່າຕີນມັນກໍບໍ່ງາມ ວ່າໜັງຊະ. ສົ້ມໜັງງົວ ແມ່ນ ໆ. ອັນນີ້ນະຄົນມັກ number one. ໂອ້ ເອົາຄົນລະສອງກັບສາມກັບ. ອັນນີ້ສົ້ມປາບໍ? ສົ້ມໄຂ່ປາເນາະ ສົ້ມປາ. ນີ້ເປັນສົ້ມຜັກ ໝ່ຳຊີ້ນ ມີຫຼາຍຢ່າງເນາະ. ແລ້ວເພິ່ນກໍມີ ໂອ້ ມີປາ ປາຫຼາຍແບບຫຼາຍຢ່າງ. ໂອ້ ປານີ້ຕຶກເອົາຢູ່ທຳມະຊາດນີ້ບໍ? ທຳມະຊາດ. ໂອ້ ອ້ອມຂີ້ເຫຼັກ ລາບຊີ້ນສົດ. ຂະໜາດເຂົາຢາກໄດ້ໄຂ່ມົດແດງ ກໍຍັງບໍ່ອັນເອົາອອກໄປໃຫ້ເຂົາເຈົ້າ. ລາວຊິເອົາເງິນຈ່າຍ ໄສ້ອົ່ວລາວ. ເພິ່ນວ່າງາມເດີ ມື້ນີ້ຕັ້ງງາມ. ຂາຍຫອຍງວງຊ້າງນຳ. ມື້ນັ້ນກໍໄປກ້ອຍ ບໍ່ໄດ້ກຳໄລດອກ. ໄປຂຸດເອົາຢູ່ໃສນະ ຫອຍງວງຊ້າງນີ້? ຮະ? ອັນນີ້ຢູ່ເມືອງຫຍັງກໍແມ່? ໂອຣິກອນ. ໂອຣິກອນພຸ້ນນະ. ໂທ້ ເມືອງວີດ. ຊັນຕາໂຣຊາ ມີຫຍັງ ຫອຍຊັນຕາໂຣຊາບໍ່? ຫອຍງວງຊ້າງຢູ່. Yeah, probably by Santa Rosa. ຫອຍງວງຊ້າງ. ຢູ່ Crescent City. ອ່ານບອກອ້າຍໂຈ້ Crescent City. Yeah, ຢູ່ແຖວຢູຣິກາພຸ້ນແຫຼະ. ຊິໄປຂຸດເອົາມາຂາຍນີ້. ໄປຂຸດເອົາ ສາມເດືອນ ມີນ ເອີ ມຶງໄປຂຸດເອົາ. No, well, the thing is, ມາດີໆ ແມ່ ມາດີໆ. I wanna get ຄັນບອກທີ່ຢູ່ນີ້ ຂ້ອຍຊິໄປຂຸດເອົາມາຂາຍແຂ່ງພວກເຈົ້ານີ້. ຫາຍາກເດີນີ້ເດີ. ເພື່ອຊິໄດ້ ໂອ້ ຂຸດອີກ ເອີ ຖ້າທະເລໃຫ້ມັນອັນນັ້ນອີກ ໄຮໄທ ໂລໄທ ມັນຈັ່ງເປັນ. ໂອ້ Let me call. ເທົ່າໃດກໍໃຈເຂົາຂາຍນີ້ 40 ດອນ 40 ດອນ 40 ດອນພຸ້ນນະ. It's a delicacy. ເອີ ຄັນບໍ່ແທ້ໆກໍບໍ່ໄດ້ກິນ. ແປດໂຕພຸ້ນນະ ຢູ່ໃນຫັ້ນນະ. ຢ່າ ໂອ້ ສູ້ຊິໄດ້ແປດໂຕເບິດມື້ກໍບໍ່ໄດ້. ຢ່າ ຫອຍ ເຮັດໄຫວບໍ່ໄຫວນະ. ແມ່ຄົວເຮັດແບບໃດກໍກິນອັນນີ້ນີ້. ໂອ້ ເອົາໄປເຮັດອັນຊາຊິມິຫັ້ນເດ້. ເອົາໄປລ້າງດີໆ ແລ້ວກະຊອຍບາງໆ ກິນກັບແຈ່ວຂິວ ແຈ່ວອັນວາຊາບິ. ຢູ່ເຄີຍກິນຢູ່ປະ? ເຄີຍຢູ່. ກິນກັບຜັກ. ໂອ້ ເອົາໄປກ້ອຍໃສ່ອັນໄຂ່ມົດແດງ ແຊບ ແຊບສຸດເຈົ້າ. ໂອ້ ໄຂ່ມົດແດງວະ? ເອີ ສູດ ເອົາໄປຊອຍໆໆ ບາງໆ ແລ້ວກະກ້ອຍໃສ່ອັນ ບີບໝາກນາວໃສ່ ແລ້ວກະໃສ່ໄຂ່ມົດແດງ ເຮັດຄືກ້ອຍຫັ້ນແຫຼະ. ຢ່າ ເກືອບ ໃສ່ຫົວຫອມ ໃສ່ ເກືອບອັນນີ້ກໍເກືອບຕົກນ້ຳ. ພາກັນເກືອບຕົກນ້ຳເນາະ ໄປຂຸດຫອຍ. ຢ່າ ເຈົ້າຂຸດເກັ່ງເນາະ. ຂຸດເກັ່ງຈົນກ້າມມັນໃຫຍ່. ຈົນກ້າມຂຶ້ນຍ້ອນຂຸດຫອຍ. Oh my god. ຢ່າ ເພິ່ນກໍມີຫຼາຍຖົງ. ເທື່ອໜ້າຊິພາເຈົ້າໄປເນາະ. ເອີ ໄປຂຸດບໍ? ຢ່າ ຢ່າ ໄປ trip Joy, me and you ໄປຂຸດຫອຍ. ຢາກໄປຢູ່ ຂຸດຫອຍ. ຢ່າ ເຂົາກໍໃຫ້ກຳນົດອີກໄດ້ they don't let you get a lot. ແມ່ນຫວາ? Yeah, they have a limit. ເຂົາມີອັນໃຫ້ແຕ່ສອງໂຕ. ສອງໂຕ. ໂອ້ ເຮົາຕ້ອງເຮັດວິທີ ຕ້ອງໃຊ້ວິທີ. ແລ້ວເຈົ້າຄືໄດ້ມາຫຼາຍແທ້ນີ້ນະ ໄດ້ມາຫຼາຍແທ້ນີ້. ເຮົາຊິໄປ ເຮົາກໍເປັນທຳມະດາ. ໄປ ເຮົາໄດ້ຫອຍຂຶ້ນມາ ເຮົາກໍເປັນ practice. ໂອ້ ເຮັດແບບຖືພາໄປ. Yeah, good idea. Yeah ເບິ່ງເອົາໄວ້ກ່ອນ ຢ້ານຫອຍມັນຊິ ຫອຍຊິອັນນັ້ນ. ໂດຍ. ຮ້ານແຊບລາວ ສິນຄ້າຂອງເພິ່ນກະແບບນີ້ແຫຼະເນາະ. ມີສິນຄ້າມາໃໝ່ຢູ່ບໍ່? ຕິບເຂົ້າ ແອບເຂົ້າ ຜູ້ໃດຕ້ອງການເນາະ. ແລ້ວກະຫວດໜຶ້ງເຂົ້າ ແນວງວມຫວດ ໄຂ່ແຜ່ນ ເພິ່ນຊິໄປຕໍ່ເຂົາ ໜັງເຄັມ ເຂົາຂາຍໃຫ້ ເຂົາຂາຍຖົງລະ 40 ແຈ່ວ ເຂົາຂາຍໃຫ້ຖົງລະ 40 ແຈ່ວປາບຳ ເຂົາເລີຍຫຼຸດໃຫ້ສອງຖົງ 60 ດອນ. ສົ້ມປາ ໄດ້ບໍ່ສອງຖົງນີ້? ສົ້ມປານ້ອຍ ສົ້ມໝູ ແຊບລາວ ແຈ່ວແມງດາ. ຊື້ແລ້ວ ແລ້ວກໍບໍ່ມີປັນຍາເຮັດໄດ້ນີ້ກໍໄດ້. ປາແຫ້ງ. Oh, how you gonna ມີວິທີເຮັດແບບນີ້. You better call Dragon right now. ມີຮອດເຂົ້າຕົ້ມພຸ້ນນະ. ເຂົ້າຕົ້ມໝູ. ວ້າວ ເຂົ້າຕົ້ມໝູ. ບໍ່ໄດ້ໃຫ້ໂຈ້ຊີມຈັກເທື່ອເນາະ ເຂົ້າຕົ້ມໝູ. ຂຽບໜັງໄກ່. ແຊບ ແຊບຂະໜາດໃດ. ໃຫ້ໂຈ້ຊີມໃຫ້ເຮົາເດີ. ເປີດຊີມຢູ່ອັນ ຢູ່ວິດີໂອເດີ. ບໍ່? ມາເບິ່ງດູ ແຊບຢູ່ບໍ່? ບາດຊິໂທ້ ເບິດເຟສໂນກິນນຳເຮົາເດີ. ຂ້ອຍເວົ້າຄວາມຈິງເດ້ ໃຫ້ຂ້ອຍຊີມນະ. ຈິງ ແຢ້. ຄັນບໍ່ແຊບຂ້ອຍກໍຊິເວົ້າໂລດແຫຼະ. ເອີ ເວົ້າໂລດ. ຢາກໃຫ້ເວົ້າຄວາມຈິງ. ເອີ ເວົ້າຄວາມຈິງເດ້. ມັນຍາກນະ ຊຸມື້ນີ້ຄົນຊິເວົ້າຄວາມຈິງ. ມີແຕ່ຄົນເວົ້າຂີ້ຕົວະ. You bite, okay, and let people know how you like. ໂອເຄ thank you ເບິ່ງເດີພີ່ນ້ອງ. ອັນນີ້ຮ້ານ ອັນເຂົ້າຕົ້ມແຊບລາວ. ເຂົ້າຕົ້ມແຊບລາວ ໂຄສະນາໃຫ້ເພິ່ນເລີຍ. ຂາຍຖົງເທົ່າໃດນະ? ຖົງລະ 30 ມີ 10 ອັນ. ຖົງ 30 ມີ 10 ອັນ. ໂດຍ ອັນລະ 3. ໂອ້ ອັນລະ 3 ດອນເນາະ. ນີ້ເດີພີ່ນ້ອງ ເບິ່ງສີສັນກໍງາມດີ. ກັດເຂົ້າໄປທາງໃນ. Look nice. ກັດລອງເບິ່ງຊິແຊບຢູ່ບໍ່? Yeah, you gotta make a phone call. ວ່າເປັນຕາຕົກໃຈເນາະ. He was asking me. I go, "Is that for sale?" He said, "No, you know what? Let me ask my friends." He got it from his friend. ແຊບ ແຊບ. ເວົ້າອີ່ຫຼີ ແຊບ. Yeah. ລົດຊາດແບບອັນມັນໆເນາະ. Call somebody. ມັນຈາກອັນນັ້ນ ໝູສາມຊັ້ນ. ຈາກໝູສາມຊັ້ນ ແລ້ວກໍບັກຖົ່ວເຫຼືອງ. ໂອ້ ຄັກຫຼາຍ. Wow, it's good. Yeah, he's very friendly. Yeah, it's good ແບບ ພໍຈັກເທື່ອ. ເຮັດບໍ່ພໍຂາຍຈັກເທື່ອ. ໂອ້ ໂຕນີ້ຂາຍໃຫ້ຄົນຫວຽດ ຍາມເຂົາເຈົ້າເຮັດ Lunar New Year ຫັ້ນນະ. ຄົນຫວຽດ ຄົນຈີນ ຄົນໄທດຳໄທແດງ ເຂົາເຈົ້າກິນກຸດຫັ້ນນະ. ໂອ້ ເອີ້ນກຸດຈີນ ກຸດຈີນ ກຸດຫວຽດ. I do the big one. This is the regular size from small one. Yeah, yeah. ກິນຮ້ອນໆ ແຊບ. ຂະໜາດນີ້ກິນເຢັນໄດ໋ນີ້ ຍັງແຊບ. Yeah, it's good. ກິນເຢັນ. So ເຂົາເຈົ້າເອົາໄປກິນການກໍສະບາຍອ້າຍ. ແມ່ນໆ ໄປ ໃສ່ໄມໂຄຣເວຟແລ້ວກໍກິນໂລດ. ມັນມີທັງເຂົ້າ ມີທັງໝາກຖົ່ວ you know ມີທັງຊີ້ນຢູ່ນັ້ນ. ແຊບຫຼາຍ. ປົກກະຕິກໍມັກກິນເຂົ້າຕົ້ມໝູຢູ່ບໍ່? ບໍ່ ມັກກິນ ເພາະວ່າຂອງແບບນີ້ມັນຫາກິນຍາກເດ້. ໂອ້ ແມ່ນ. ດົນໆເຮົາໄດ້ກິນເທື່ອໜຶ່ງ. ເວັນເຂົາເຈົ້າມາຊື້ນຳເຮົາ ເຂົາເຈົ້າຄິດວ່າເຮົາເປັນຜູ້ເຖົ້າໄດ້ເຮັດອັນນັ້ນນະ. ເຂົາເຈົ້າຄິດວ່າ "Your mom making it?" ວ່າຊັ້ນ. "No, I'm making it." ແລ້ວກໍ "Oh, wow." But this is good, like perfect. What's your next event ຊິໄປຂາຍນີ້? ວັດອາຈານພອນໄຊ ວັດຖະໜົນຊີເດີ. ໂອ້ ເພິ່ນຊິເຮັດບຸນພະເວດຢູ່ຫັ້ນວັນທີ the following week. March 15 16 15 16. ໂອ້ March 15 and 16. ອ່າຮະ. ບຸນພະເວດເນາະ ຢູ່ວັດຊີເດີ. ຢູ່ສອງ ມັນມີ ເພິ່ນເຮັດສອງມື້ ວັນເສົາກັບວັນອາທິດ ທິດໜ້າເດີ. ທິດໜ້າ. ແມ່ນໃຜຢູ່ in town ຄັນຜູ້ໃດຢາກ ໄປແຫ່ພະເວດນຳກັນ. ໄປແຫ່ພະເວດມາມ່ວນ ແລ້ວກະມາຊື້ ຄັນຜູ້ໃດຕ້ອງການເນາະ ສິນຄ້າຂອງເພິ່ນ ຫຼືວ່າຄັນຜູ້ໃດບໍ່ມີໂອກາດມາກະອໍເດີນຳເພິ່ນໄດ້ຢູ່ຫຍັງເກາະ ແຊບລາວ. ຢູ່ແຊບລາວ. ແລ້ວກະ on page ແຊບລາວ too on Facebook ກະແຊບລາວ ແນັດ ແສງດາລາ and or phone number 559-960-5310. Call or text, I accept all that. Messenger. ໂອ້ Anything ຮະ anything you need here. A lot of people ມາອໍເດີນຳເຮົາ last time that you ມາອັນວິດີໂອ. ເພາະເພິ່ນຈ່ອຍ ຄືຂ້ອຍນີ້ແຫຼະ. ໂອ້ ເຂົາເຈົ້າວ່າເຂົາເຈົ້າເຫັນຢູ່. ໂອ້. I saw you at the selling ວ່າຊັ້ນ. You do shipping too? ໂອ້ ໂອເຄ ຕ່າງລັດກໍອໍເດີໄດ້ເນາະ. ເພິ່ນຊິຝາກໃຫ້. ໂອເຄ ຂອບໃຈຫຼາຍໆເດີ. Thank you. Thank you, thank you. ເຂົ້າຕົ້ມ ມື້ນີ້ໄດ້ຊີມເຂົ້າຕົ້ມ. ໄດ້ຊີມເຂົ້າຕົ້ມ ເຂົ້າຕົ້ມໝູ. ເບິ່ງສົ້ມປານ້ອຍບາດຈອມ ສົ້ມປານ້ອຍຫຼືສົ້ມປາຈອມ? ວ້າວ. ເຂົາໃສ່ກຸ້ງນຳໄດ້ ເຫັນບໍ່? ປາອີ່ຫຍັງຫັ້ນ? ປາແກ້ວບໍ່? ສົ້ມປານ້ອຍບໍ່ ເຂົາເອີ້ນນະ ສົ້ມປາຈອມ ຫຼືວ່າສົ້ມປານ້ອຍ? ປານີ້ເອົາມາແຕ່ໃສ? ເມືອງໄທ. ໂອ້ ເຂົາຈະເອີ້ນສົ້ມປາຈອມ. ເປັນແບບປາແຫ້ງມາບໍ່? ບໍ່ ເປັນ frozen. Frozen ໂອ້ ລາວມາເຮັດ ເຮົາມາເຮັດເອງ. ໂອ້ຍ ຫອມເດ້. ວ້າວ. ຊີມບໍ່? ຫອມໆ. ໂອ້ຍ ກິນບໍ່ໄດ້ຈັກທີ ເຜັດເຂັ້ມ. ໂອ້ ວ້າວ. ອີ່ແມ່ເປັນອັນຕຸ່ມຢູ່ໃນທ້ອງສາມຕຸ່ມພຸ້ນ. ໂອ້ no. ກິນພໍ່ຈ່ອຍໆ. ກິນຢາ ແຈ່ວປາບຳເດີ. ວ້າຍ ແຈ່ວປາບຳຊຳເໜືອ. ຢາກ ແຈ່ວກິນບໍ່ໄດ້. ແຈ່ວປາບຳກໍແຊບໄປແນວໜຶ່ງເດີອີ່ແມ່. ຄູອ້ອຍມັກແຈ່ວປາບຳ. ຫຼາຍໂພດແລ້ວ ອັນນັ້ນເອົາໃຫ້ກູ ນີ້ເອົາໃຫ້. ອີ່ແມ່ແຮງຢາກ ສົ້ມປາຈອມ ກິນບໍ່ໄດ້. ແຕ່ອີ່ຕົນໄປລໍເພິ່ນ ໄປລໍເພິ່ນດົມນະບັດນີ້ນະ. I feel bad now. ມຶງຊິມາໃຫ້ກູດົມບໍ່? ມຶງຢ່າເດີ. ເມຍເຈົ້າບໍ່ມັກບໍ່? ບໍ່ຢາກໃຫ້ມັນອັນລໍ ຊ່ວຍຊິກິນນີ້ເຂົ້າອັນລໍດູ. ບໍ່ຢາກໃຫ້ກິນເຂົ້າໜຽວ. ກິນຫຼາຍມັນກໍບໍ່ດີນະ. ໂອ້ຍ ຂ້ອຍ ເຂົາເຈົ້າເອີ້ນມາກິນເຂົ້າ ຄັນແມ່ນຂ້ອຍອັນຕຸ້ຍມາ ເຈົ້າຊິຮັບປະກັນບໍ່? ຂ້ອຍສູ້ເຈົ້າໄດ້. ທາງພີ້ກໍຊິເປັນຮ້ານ ຊິມາຫາແຕ່ lawyer ເນາະ ເຂົາວ່າ ຮ້ານ Oil Lao Store ຈາກເມືອງເຟຣສໂນ. ຂ້ອຍຍົວະຂ້ອຍກິນເຂົ້າຢູ່ມື້ເຊົ້ານີ້ ດັອກເຕີແຮງບໍ່ໃຫ້ຂ້ອຍກິນຫຼາຍ. ສິນຄ້າຂອງເພິ່ນເອົາມາມື້ນີ້ກໍບໍ່ໄດ້ເອົາມາຫຼາຍເນາະ. ຫາກແຕ່ວ່າຢູ່ໃນຮ້ານຂອງເພິ່ນນີ້ ໂອ້ ພິລຶກ. ເອົາມາບໍ່ໄຫວ. ເພິ່ນເອົາມາບໍ່ໄຫວ. ມື້ນີ້ເພິ່ນເອົາມາກໍຊິມີສິ້ນໄໝ ຜ້າບຽງ ເປັນ sample ແລ້ວກໍຂອງໂຊ ແມ່ນບໍ່? ຕຸ້ມຫູ ຕຸ້ມຫູ. ເໝືອນເດີມເດີ. ຕິບເຂົ້າ ແອບເຂົ້າ. ເຈົ້າຊິມາໃຫ້ແຕ່ຂ້ອຍກິນຢູ່ມື້ເຊົ້າ ຂ້ອຍຊິສູ້ຈະໄດ້ວ່າ ຄັນຂ້ອຍເປັນຫຍັງມາ. ແລ້ວເພິ່ນກໍມີ coffee ຫຼາຍຊະນິດ. ມີຫວດໜຶ້ງເຂົ້າ ມີທຽນ ມີທູບ ເອົາໄວ້ບູຊາເນາະ. ຜູ້ໃດຕ້ອງການ ຜູ້ໃດມັກແບບອັນນ່າ ບູຊາບໍ ຫຍັງ ຢູ່ໃນຮ້ານຂອງເພິ່ນ ເພິ່ນມີ ແລ້ວກໍ coffee ສະໝຸນໄພບໍ່ນີ້ ຕົວນີ້. Yeah ເອົາ ມີ coffee ຕົວນີ້ຢາກແນະນຳໃຫ້ອັນເປັນ Superman ເດີ ຕົວນີ້ເດີ. ຮະ? ຕົວນີ້ນີ້. ໂອ້ ອັນນີ້ super ອັນນີ້ແມ່ນ coffee Superman ຕົວນີ້. Coffee Superman ສຳລັບຜູ້ຊາຍ. ກິນແລ້ວເປັນຊຸບເປີແມນ. ເປັນຜູ້ຊາຍຊຸບເປີແມນ. ຜູ້ຍິງກໍກິນໄດ້ຫາກບໍ່ ອັນ ແຕ່ວ່າມັນຊິຊ່ວຍຜູ້ຊາຍຫຼາຍກ່ອນໂຕນີ້ນີ້. ໂອ້ ເພາະວ່າມັນມີໂຕ Tongkat Ali ຫັ້ນນະ ມັນນັ້ນເປັນຮາກທີ່ວ່າມັນ give strength ໃຫ້ຜູ້ຊາຍແຂງແຮງ ຄັນຊິວ່າຫັ້ນ. So it's natural ມັນທຳມະຊາດອີກ ມັນບໍ່ຕ້ອງໄດ້ໄປກິນແນວອື່ນຫັ້ນ. ອັນນີ້ຫັ້ນ ຫຼາຍຄົນມັກນຳຊື້ໂຕນີ້ໃຫ້ຜູ້ຊາຍຫັ້ນ. So ຄັນນັ້ນ ຄັນບໍ່ມີເຫື່ອມີແຮງແລ້ວ ແມ່ນໂຕນີ້ແຫຼະຊ່ອຍ ມັນດີໂຕນີ້ນີ້. Yeah ແຕ່ຜູ້ຍິງກໍກິນໄດ້ຄືກັນ ເຮົາກໍເຄີຍຊີມເບິ່ງແລ້ວກໍໜວດກໍບໍ່ກົ່ງດອກ. So don't worry. ແຕ່ວ່າບໍ່ໄດ້ກາຍເປັນຊຸບເປີແມນອີກ. ມີແຕ່ຜູ້ຊາຍເປັນຊຸບເປີແມນນີ້. It's good for the man. Yeah, good for the man. ສຳລັບຜູ້ຍິງຫັ້ນ ຜູ້ຍິງຜູ້ຊາຍກິນກໍໄດ້ ແຕ່ວ່າຖ້າຜູ້ຍິງຫັ້ນມັກກິນໂຕສີພິງນີ້ ຄັນສີພິງນີ້ມັນຊິມີ collagen ໂຕນີ້ນີ້. This one? This one has collagen. ໂອ້. Yeah ຄັນຢາກງາມຫັ້ນແມ່ນໂຕນີ້. Yeah ສຳລັບອັນຜູ້ຍິງກັບຜູ້ຊາຍ ຜູ້ຍິງອັນມັກອັນຢາກໃຫ້ຜິວງາມ. This one is gonna help you look young ໂຕນີ້ນີ້. ໂອ້. ໂຕ collagen ທັງສອງຢ່າງ. That's why ເຂົາເຈົ້າເຮັດສີບົວກັບສີອັນນັ້ນ. ໂຕນີ້ຫັ້ນແມ່ນ Super Girl ໂຕນີ້ Super ຖົງ 10 ດອນເນາະ ໂຕນີ້. Yeah. ໂຕນັ້ນຖົງເທົ່າໃດ ໂຕນັ້ນ? 10 ດອນຄືກັນ. 10 ດອນຄືກັນ. Yeah. ໂອ້. Yeah ມັນມີຈັກຊອງກໍ ມັນມີອັນນ່າ ມັນມີ 20 ຊອງເດ້ນີ້. 20 ຊອງ. Yeah. ກິນມື້ລະຊອງເນາະ. ມື້ລະຊອງ. ຫຼືວ່າມື້ໃດບໍ່ມີ power ກໍ ມື້ໃດວ່າເມື່ອຍ ໂອ້ຍ ເມື່ອຍແລ້ວກໍກິນ. ຢ່າກິນຄູ່ມື້ກໍດີຄືກັນ. ກິນຄູ່ມື້ກໍດີ. ມັນຈັ່ງໝົດໄວແລ້ວຈຶ່ງມາຊື້ໃໝ່. ມັນມີຫຼາຍເນາະ. ຢ່າ. ພຸ້ນນະ Super Power ເດີພີ່ນ້ອງ ຄັນຜູ້ໃດຕ້ອງການ. ຢ່າ. ແລະສຳລັບແມ່ນໃຜຢາກຈ່ອຍຫັ້ນແມ່ນໂຕນີ້ ໂຕນີ້ຫັ້ນ. So see, this one is detox. ໂອ້. Slim Express ໝາຍຄວາມວ່າມັນຈ່ອຍໄວໂຕນີ້ນີ້. ໂອເຄ ໂຕນີ້ ແລ້ວກໍໂຕນີ້ກໍໂອເຄຄືກັນ ໂຕນີ້ກໍໄດ້ ສຳລັບອັນ lose weight ໂຕນີ້ຫັ້ນ. ໂອ້. ວ່າມັນຊິຈ່ອຍແທ້ກໍບໍ່ດອກ ເພາະເຮົາຕ້ອງໄດ້ອັນ you know diet ອັນ Yeah, yeah. ກຳຈັດອາຫານເຮົາຄືກັນ. ຕ້ອງ you know exercise ຫຍັງໄປນຳເນາະ. Yeah, exercise ໄປນຳ. ບໍ່ແມ່ນວ່າຊິກິນກາເຟແລ້ວວ່າຊິຈ່ອຍ ແລ້ວກໍບໍ່ຄະລຳຂອງກິນ ເຮົາກໍຕ້ອງໄດ້ຄະລຳແດ່ຂອງກິນກໍໄດ້. So ມັນຈຶ່ງເຫັນຜົນ. ແມ່ນ. You see the benefit. Yeah. Yeah. ມັນບໍ່ຄື you know you ກິນຫຍັງກໍຈ່ອຍຄືເກົ່າ. ມັນກໍບໍ່ lucky ຄືເຈົ້າ. ຂ້ອຍເປັນຄົນກິນບໍ່ຫຼາຍ. ຄືວ່າເຫັນກິນຕະຫຼອດ. ກິນຫາກບໍ່ກິນຫຼາຍຂ້ອຍ. ແມ່ນບໍ່? Yeah. ຫາກໄດ້ຊີມຕະຫຼອດແມ່ນບໍ່? Yeah ໄດ້ຊີມ. Yeah. ຊີມໄປແບບຊັ້ນແລ້ວກໍອີ່ມ ກໍແບບນີ້ແຫຼະນີ້ ເພິ່ນເອົາເຂົ້າຕົ້ມໃຫ້ກິນນີ້ກໍອີ່ມໄປແລ້ວເດ້ຄາບໜຶ່ງ. ແລ້ວ lunch ແລ້ວເນາະ. Yeah ແລ້ວລະ. ມີແຕ່ຖ້າ dinner ພຸ້ນແລ້ວບັດນີ້ ປະຢັດ. ປະຢັດ save money. Save money ໄປນຳ. Yeah. Yeah. So ແມ່ນໃຜຢາກອັນ invite ລາວໄປກິນເຂົ້າ. ຂ້ອຍບໍ່ກິນຫຼາຍເດີ. ລາວບໍ່ກິນຫຼາຍດອກ. ເຂົ້າປັ້ນໜຶ່ງຂ້ອຍກໍອີ່ມລະ. Yeah. So ພໍ invite ຊັ້ນກໍໄດ້. ໂອ້ ມີຮອດຢາດົມພີ້ນະ ຄັນຜູ້ໃດເປັນວິນເນາະ. Yeah ເພາະວ່າລາງເທື່ອກໍຄ້າງເຫຼົ້າເນາະ ຄ້າງເມົາແລ້ວ. ຢາດົມ ມັນກໍມີແຮງ. ອັນນັ້ນແມ່ນເຄື່ອງອັນແມ່ນຫຍັງກໍ ໜໍ່ບາຍເທົ່ານັ້ນ. ໂອ້. ເຄີຍກິນຢູ່ບໍ່ໜໍ່ບາຍ? ເຄີຍ ໜໍ່ຂົມມາແຕ່ລູເຊຍນາພຸ້ນເດ້ນີ້. ລູເຊຍນາແມ່ນລະ. ນີ້ຮ້ານຜູ້ໃດນີ້? ຮ້ານແມ່ແຫຼ່ ລາວໄປທາງໃດລະ? ໂອ້ ນີ້ເພິ່ນກໍຂາຍ ລາວຂາຍໄສ້ກອກລາວແຊບ. ນີ້ມີອັນສົ້ມປາລາວອີກ. ສົ້ມປາ ໃສ່ ສົ້ມປາແມ່ນຫຍັງກໍ. ຖົ່ວ ແລ້ວກໍມີສົ້ມໝູເນາະ. ສົ້ມໝູ. ໂອ້ ອັນນີ້ໝ່ຳ ໂຕນີ້ແຊບໆ ໝ່ຳໂຕນີ້ນີ້. ໂອ້ ໝ່ຳໄສ້ອົ່ວ. ໂອ້. ຈະບໍ່ໄດ້ sample ບໍ່ຕອນໄປອັນຮ້ານຫັ້ນ? ບໍ່. ຢ່າ ລາງເທື່ອລາວກໍປີ້ງໃຫ້ຊີມຢູ່ເດ້. ຢ່າ. ມື້ນີ້ເພິ່ນວ່າບຸນອັນນັ້ນເນາະ ບຸນເພິ່ນ ສະຫຼອງ parking lot. ສະຫຼອງ parking lot ແປວ່າ parking lot ເພິ່ນເຮັດຫາກໍແລ້ວເນາະ. ຢ່າ ສຳເລັດແລ້ວວັນນີ້ຫັ້ນ. ບໍ່ໄຟກໍມາ ໂອ້ຍ. ສະບາຍດີ. ສະບາຍດີອ້າຍ ສະບາຍດີ. ເປັນຈັ່ງໃດ ຢູ່ດີມີແຮງ? ໄຄຂຶ້ນ. ມື້ນີ້ກະມາຕັກບາດອີກເນາະ. ໂອ້. ແຕ່ວ່າມັນເຖົ້າແລ້ວເດ້ ເຮົາຕ້ອງທຳບຸນ. ແມ່ນໆໆ ເວົ້າຖືກໂຕນີ້ນະ. ເຮົາແກ່ແລ້ວເດ້. ສຸຂະພາບເປັນຈັ່ງໃດດຽວນີ້? ໄຄຂຶ້ນຫຼາຍເຕີບ. ໄຄຂຶ້ນຫຼາຍເນາະ. ໂອ້ ດີ ເພາະວ່າບໍ່ໄດ້ອາໄສໝູ່ນະ ເພາະວ່າເຮົາອາໄສເຮົາເອງວ່າຊັ້ນຊະ. ແມ່ນໆ. ພໍໄດ້ໄປໄດ້ມາ ສ່ຳນີ້ແຫຼະ ບໍ່ນັ້ນດອກ. ສ່ຳນີ້ພໍແຫຼະ. ໄສ້ອົ່ວ ໄສ້ອົ່ວຫອຍງວງຊ້າງ. ຫອຍງວງຊ້າງ. ໂອ້ ສະບາຍດີບ້ານນອກ. ສະບາຍດີ. ຕິດຕາມຢູ່ເລີຍ. ແມ່ນບໍ່? ເບິ່ງຢູ່ເລີຍ. ໂອເຄ ໂອເຄ ຂອບໃຈຫຼາຍ FC. ໂອ້ ເບິ່ງຢູ່ຕະຫຼອດ ຈະເມືອລາວເມືອຫຍັງກໍເບິ່ງຢູ່. ແມ່ນບໍ່? ໂອ້ ເບິ່ງຢູ່ຕະຫຼອດ. ມາເຫັນຕົວຈິງແລ້ວບາດນີ້ ແຕ່ກີ້ບໍ່ເຫັນໜ້າ. ແມ່ນບໍ່? ໂອ້ ຢູ່ເຟຣສໂນໄດ້ເນາະ. ຢູ່ເຟຣສໂນນີ້ນະ. ໂອ້ ເຫັນເລີຍ ບ້ານເຂົາໄລ່. ໂອ້ ມື້ນີ້ມາຫຍັງ? ມາໃສ່ບາດບໍ່? ຕັກບາດ. ຕັກບາດ. ໄດ້ຫຍັງແດ່ມື້ນີ້? ຜັກຊີສອງມັດ. ຜັກຊີສອງມັດ. ໂອ້ ເອົາເມືອເຮັດເອາະບໍ່? ເຮັດອ່ອມ ເຮັດເອາະ. ເຮັດອ່ອມ ເຮັດເອາະເນາະ. ໂອ້ ໄດ້ມາເຈີ FC. ເບິ່ງຢູ່ຕະຫຼອດ. ໂອເຄ ຂອບໃຈຫຼາຍໆເດີ. ໂອເຄ ເອົາ ພົບກັນໃໝ່ເດີ. ໂອເຄ ໂອເຄ ເອົາ ໂຊກດີ ໂຊກດີ ຂອບໃຈ. ບັດນີ້ເຂົາເຈົ້າກໍແລ່ນນຳ. ໂອ້ ເຮົາມາເຈີ FC. ຈ່າຍເງິນໄປ ເລີຍນະ ເພິ່ນເລີ່ມມີລູກຄ້າແລ້ວບັດນີ້ນະ. ສະບາຍດີ. ທາງທີ່ເພິ່ນມີອາຫານເນາະ. ມີອາຫານ. ໂອ້ ແຊບເດ້. ເບິ່ງດູ. ທາງໃນນີ້ກໍຊິເປັນ ສະບາຍດີ. ມາໄດ້ນີ້ລູກ. ໂອ້. ມາເອົາບຸນນີ້ເດີ ໄດ້ຂອງກິນຫຼາຍໆ. ຂອງກິນຫຼາຍເນາະ. ຂອງກິນຫຼາຍ. ບຸນສະຫຼອງເພິ່ນ. ບ່ອນເພິ່ນເອົາອາຫານເນາະ. ເພິ່ນເອົາອາຫານມາ ເພິ່ນຊິເອົາ. ສະບາຍດີ ສະບາຍດີ. ໄດ້ຫຍັງແດ່ນີ້ມື້ນີ້? ໂອ້ ໄດ້ປີ້ງ ທອດໄກ່ ມີທອດໄກ່ ມີປາແຫ້ງ ແລ້ວກໍມີລາບ. ໂອ້ ແລ້ວກໍມີຊຸບ ທາງລຸ່ມນີ້ມີຊຸບ. ມີຊຸບອີກ. ມີຫຼາຍແນວເລືອກ ແລ້ວແຕ່ຄົນຊິເລືອກກິນ. ເຂົ້າປຸ້ນກໍມີ ແຕ່ວ່າຂ້ອຍບໍ່ກິນດອກມື້ນີ້. ຄົນລາງຄົນກໍມັກກິນເຂົ້າປຸ້ນ ກໍເລືອກກິນ. ກິນອາຫານສາມັກຄີເນາະ. ໂອ້ ແຕ່ຄົນຊິມັກກິນ ເລືອກກິນແນວໃດມັກ. ໂອເຄ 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 ຂອບໃຈ ຂອບໃຈ. ນີ້ກໍຊິເປັນບາດເພິ່ນຫາກໍຕັກແລ້ວເນາະ. ໄປຖ່າຍຮູບໄວ້ຮ່ວມກັນເດີ ຢູ່ພຸ້ນເດີ. ສະບາຍດີເອື້ອຍ ສະບາຍດີ ສະບາຍດີ. ສະບາຍດີ. ສະບາຍດີເດີພີ່ນ້ອງເດີ. ອັນນີ້ແມ່ນເອື້ອຍຜູ້ຂ້າເດີ. ນີ້ ອັນນີ້ແມ່ນສາວພັນປີ ຍັງງາມ. ສາວພັນປີແລ້ວວ່າ. ເມື່ອກີ້ຍ່າງມາຍັງມາຄິດຢູ່ວ່າ ເພິ່ນຢູ່ລັດເກົ່າເພິ່ນ ດຽວນີ້ເຂົາເຈົ້າຄືຊິບໍ່ເສຍດາຍເພິ່ນບໍ່ ເພິ່ນມານີ້ແລ້ວຍັງເຂົາບໍ່ເຫັນຄວາມງາມ. ຂອບໃຈ ຂອບໃຈ ຂອບໃຈ. ເພາະວ່າມີສີສັນໃຫ້ກັບສັງຄົມ ເພງກໍມ່ວນ ໃຈກໍດີດີ. ເດ້ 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 ເຫັນບໍ່ນີ້ ຢູ່ໃນວັດນີ້ກໍຖືວ່າເພິ່ນກໍເປັນຜູ້ທີ່ວ່າຜູ້ໜຶ່ງທີ່ສຳຄັນແຫຼະ. ໂອ້ ວານນີ້ກໍຍັງວ່າຕົກໃຈຢູ່ ໄປເຫັນເວທີຫັ້ນ ເຮີ້ຍ ຄືງາມແທ້ວ່າຊັ້ນ ມັນໃຜເນາະ. ນີ້ ໃຜເປັນຜູ້ມາເຮັດມາສ້າງໃຫ້ເພິ່ນເນາະ. ແມ່ນ ຄອບຄົວຂອງຍາຍທອງດີ. ແນ່ ເອົາບຸນນຳກັນເດີພີ່ນ້ອງເດີ. ຮ້ານອາຫານເພິ່ນເອງ. ໄດ້ມາຊ່ອຍ ໄດ້ມາຊ່ອຍເພິ່ນ. ຄືນນີ້ກໍຈົນເມື່ອຍເນາະ. ແມ່ນ ຕື່ນເຊົ້າຍັງມີອັນໂອກາດ ໄດ້ມາຕັກໃສ່ບາດອີກເນາະ. ຈັກໃຈເອົາບໍ່ໃຈເອົາເນາະ. ໂອ້ ແຕ່ວ່າແຊນແນວນີ້ກໍຢາກ subscribe ເພິ່ນຢູ່ໄດ້ ບໍ່ຮູ້ຊື່ເຈົ້າຂອງ. ຄົນບ້ານນອກ. ຄົນບ້ານນອກນັ້ນນະ. ຄົນນັ້ນຄືຄົນໃນເມືອງ ເຈົ້າຂອງໃນ ດັງໄດ໋ນີ້ນະ. ດັງໄດ໋ ເຫັນເລີຍຢູ່ ເບິ່ງເລື້ອຍຢູ່ ຖ່າຍດີຫຼາຍ. ຮ້ານອາຫານກໍນຳມາກັນຍ້ອນຄົນບ້ານນອກ. ແຕ່ວ່າຢ່າສູ່ໄປໄວຫຼາຍ. ມື້ວານນີ້ເພິ່ນມາ ເພິ່ນວ່າອັນ ເຫັນຊ່ອງອັນຄົນບ້ານນອກວ່າຊັ້ນ. ຂອບໃຈຫຼາຍໆເດີ ເພິ່ນມາແຕ່ຕ່າງລັດພຸ້ນໃດ໋. ອັນນີ້ເພິ່ນກໍຊິອອກເດ້ ແຕ່ເຮົານີ້ດັງເລີຍນະເອື້ອຍ ສອງເອື້ອຍນ້ອງເຮົາ. ແມ່ນລະ ດັງແລ້ວມານີ້. ໂອເຄ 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 ບໍ່ເປັນຫຍັງ. ເອົາ ມື້ນີ້ອັນໃຫ້ອັນ ອະທິບາຍເລັກໆນ້ອຍໆໄດ້ບໍ່ວ່າມື້ນີ້ເປັນບຸນອີ່ຫຍັງເພິ່ນຈັດຂຶ້ນມື້ນີ້ນະ? ໃຫ້ນ້ອງໄດ້ວ່າ ເວົ້າເລີຍ ວ່າໃນນາມທີ່ວ່າຕາງໜ້າໃຫ້ກັບອັນປະຊາຄົມລາວຂອງວັດລາວທຳມະສັດຈະເນາະ ເມືອງເຟຣສໂນ. ຄັນຊິວ່າມື້ນີ້ສຳຄັນໃດ ແຕ່ວ່າກັບຖືກເປັນມື້ທີ່ວ່າປ່ຽນໂມງອີກໄດ໋ຫັ້ນນະ. ແມ່ນຫັ້ນແຫຼະ 8 ໂມງກາຍເປັນ 9 ໂມງ ສາທຸຊົນພີ່ນ້ອງຊາວລາວກໍເລີຍຄືຊິແມ່ນວ່າຕື່ນບໍ່ທັນ. ແມ່ນ ໆ ເມື່ອຄືນນີ້ເພິ່ນມີການສະເຫຼີມສະຫຼອງ ເມື່ອຄືນນີ້ກໍເປັນວັນເສົາ ມື້ວານນີ້ວັນເສົາ ເພິ່ນກໍກະກຽມໝົດມື້ ບໍ່ ເພາະວ່າຫຼາຍບ່ອນເດ້ ວັນທີ 8 ເນາະ. ແມ່ນ ມື້ນີ້ວັນທີ 9 ແລ້ວບໍ່? ມື້ນີ້ທີ 9 ແລ້ວ ມື້ນີ້ ແມ່ນ ມື້ນີ້ເປັນວັນອາທິດ ວັນເສົາ ບອກບຸນເພິ່ນແດ່ ບຸນປີໃໝ່ຫັ້ນ. ໂດຍ ເຮົາເດືອນໃດ? ໂດຍ ບອກບຸນປີໃໝ່ເລີຍ ຄືວ່າເພິ່ນສະເຫຼີມສະຫຼອງນີ້ນະ ເພາະວ່າເນື່ອງໃນໂອກາດທີ່ວ່າ ອັນນ່າ ເພິ່ນໄດ້ສ້າງ parking lot ຫຼືວ່າລານຈອດລົດ ທີ່ວ່າເພິ່ນສຳເລັດມານີ້ກະເປັນເວລາປີປາຍ ເພາະວ່າເພິ່ນສຳເລັດປີ 2024 2022 ເພິ່ນເລີ່ມເດືອນ 5 ນີ້ເນາະ ອັນນີ້ກໍ 25 ກໍເລີຍສວຍໂອກາດເຕົ້າໂຮມຍາດໂຍມຜູ້ໃຈບຸນທັງຫຼາຍ ເພິ່ນກໍເລີຍສະເຫຼີມສະຫຼອງ. ເມື່ອຄືນນີ້ກໍງານນ້ອຍແຕ່ອົບອຸ່ນມ່ວນຊື່ນກັນ ກໍຫາລາຍໄດ້ເນາະ ກໍເພາະວ່າເພິ່ນໄດ້ຈ່າຍໄປປະມານເກືອບ ປະມານ 800,000 ປາຍກວ່າໂດລາພຸ້ນໃດ໋. ບໍ່ທຳມະດາ ລົດກໍບັນຈຸໄດ້ປະມານຮ້ອຍກັບໜຶ່ງສອງຄັນນີ້ແຫຼະ. ໂອ້ parking lot ນີ້ເນາະ. ແມ່ນລະ parking lot. ວ້າວ ຈັກໜ່ອຍ ອັນນ່າ channel ບ້ານນອກຄອກນາ ຄອກນາ ໃຫ້ໄປຖ່າຍນະ parking lot ເພິ່ນງາມ ກໍຖືວ່າເປັນ ແມ່ນ ຊ່ອງບ້ານນອກນີ້ ໂອ້ ໂອເຄ ໂອເຄ ປັດໄຈຂອງສາທຸຊົນມວນຊົນລາວຢູ່ນີ້ ກໍລຸ້ນລູກລຸ້ນຫຼານພຸ້ນລະວ່າຊັ້ນຊາ ແລະຢູ່ທາງສົນນີ້ຫັ້ນ ຄັນວ່ານ້ອງຍ່າງໄປຫັ້ນກໍຈະເຫັນປ້າຍຢູ່ຫັ້ນ ຈະເຫັນໝົດ ເຫັນໜັງສືຂອງຄອບຄົວ ອັນນ່າ ອ້າຍມີບົວສີທອງ ເພາະວ່າເພິ່ນບໍລິຈາກເທົ່າໃດ ໂອ້ ເພິ່ນກໍຊິເລີຍສົ່ງຫັ້ນ. ໂອເຄ ໂອເຄ ບາດນີ້ຫຼັງຈາກນັ້ນປຶບ ຜ່ານໄປຍາວເປັນສັ້ນ ມື້ເຊົ້ານີ້ກໍເລີຍ ແນ່ນອນຢູ່ແລ້ວເນາະ ທັງພິທີທາງສາສະໜາ ເພິ່ນກໍມີການຕັກບາດຖວາຍສັງຄະທານ ແລ້ວກໍເຄນ ໃນການເຄນນີ້ເນາະ ຄັນຊິເວົ້າແລ້ວກໍເພິ່ນວ່າເຄນເນາະ ພາສາທາງພຸດທະສາສະໜາກໍເຄນ ໃຫ້ຄູບາອາຈານເປັນກຳມະສິດຂອງວັດວາອາຮາມ ແມ່ນ ລວມທັງວ່າສະຖານທີ່ທີ່ວ່າທາງຄອບຄົວຂອງອ້າຍທອງດີ ບົວສີທອງ ຫຼື ເອື້ອຍບັງອອນຫັ້ນ ແລ້ວກໍພ້ອມດ້ວຍຮ້ານອາຫານ ອັນນ່າ ລາວຽງຫັ້ນ ເພິ່ນກໍໄດ້ບໍລິຈາກທີ່ວ່າສ້າງ ຄັນຊິເວົ້າແລ້ວກໍບໍ່ເລື່ອງທຳມະດາໃດ໋ ເງິນກໍຈຳນວນຫຼາຍເຕີບໃດ໋ ທີ່ວ່າສ້າງລານ ອັນນ່າ entertainment ຫັ້ນນະ ບ່ອນຮ້ອງລຳທຳເພງ ຢູ່ທາງສ່ວນນັ້ນ ຈັ່ງໃດກໍໄປຖ່າຍເພິ່ນ. ອັນໂຕ parking ຫັ້ນກໍແມ່ນຄອບຄົວ ເດີ ຄອບຄົວເພິ່ນກໍມີສ່ວນ ມີສ່ວນ ແລ້ວກໍໄປຖ່າຍເບິ່ງ ແລ້ວກໍເວົ້າໄປນຳ. ແມ່ນ ອັນນີ້ກໍຖືວ່າເປັນເລື່ອງໃຫຍ່ ແລະເພິ່ນກໍຖວາຍເລື່ອງ ມີແອະ ມີ ເພິ່ນກໍມີພີ່ນ້ອງຊາວລາວເຮົາ ຊາວພຸດທັງຫຼາຍນີ້ ເພິ່ນກໍໄດ້ບໍລິຈາກເລື່ອງຊື້ຮີດກັບແອ ຮີດກັບແອ ແມ່ນ ເພາະແຕ່ກ່ອນວັດເຮົາບໍ່ມີໃດ ຮ້ອນກໍພາກັນຮ້ອນ ໜາວກໍພາກັນໜາວ ບໍລິຈາກຊ່ອຍເພິ່ນອີກ. ນັ້ນລະ ແລ້ວກໍມີໄຟຟ້າແດ່ ເພິ່ນປະກາດ. ແມ່ນ ໂອ້ຍ ຍັງຫຼາຍອັນຫຼາຍຢ່າງຢູ່. ແລ້ວກໍວັນທີ 22 ເດືອນ 3 ນີ້ ເພິ່ນກໍຈະຈັດງານຫາລາຍໄດ້ເດີ. ອັນນີ້ແມ່ນ ເພາະວ່າ ບອກບຸນປີໃໝ່ໂລດ ບອກບຸນປີໃໝ່ໂລດ ມື້ໃດບອກບຸນປີໃໝ່. ເພາະວ່າຄວາມຈິງແລ້ວປະຊາຄົມເຮົານີ້ກໍຍັງຂາດເຂີນເລື່ອງປັດຈຸປັດໄຈຫຼາຍອີ່ຫຼີ. ດົນໄປເວລາດົນຢູ່ນຳກັນມາກະ ຄັນຊິວ່າລະ ການເວລາກໍເປັນອຸປະສັກຢູ່ໃດ໋ ຜູ້ເຖົ້າຜູ້ແກ່ເຮົາກໍລ່ອຍຫຼໍ ລະບາດນີ້ລະກະເງິນຄຳກໍຊິມາສ້າງສາວັດວາອາຮາມກໍລ່ອຍຫຼໍອີກ ກໍເລີຍວ່າທຸກໆຄັ້ງທີ່ເຮົາມີງານໃຫຍ່ນີ້ກໍຈຳເປັນຕ້ອງຊອກເງິນອີກ. ກໍຜູ້ໃດທີ່ວ່າມີໃຈກຸສົນກໍຊ່ວຍບໍລິຈາກເດີ ເພິ່ນຈະສົມທົບທຶນໃນການກະກຽມເນາະ. ແມ່ນລະ ເອົາ ສຸດທ້າຍບັດນີ້ ສຸດທ້າຍປີໃໝ່ລາວ ຫາລາຍໄດ້ວັນທີ 22 ເດືອນ 3 ເດີ ວັນເສົາ ກໍເຊີນໝົດທຸກຄົນມາຮ່ວມ. ຍັງອີກຢູ່ບໍ່ນີ້? ໂດຍ ໂອ້ ຍັງອີກຢູ່ເດ້ນີ້ ເຈົ້າຕ້ອງມາເດ້. ແມ່ນ ລາວ ໃຫ້ລາວບ້ານນອກມານຳເດ້. ມາໄດ້ 6 ໂມງແລງຈົນຮອດ ມື້ວັນທີເທົ່າໃດກໍ? ວັນທີ 22 ເດືອນ 3 ທີ 22 ເດືອນ 3 ມໍ່ໆນີ້ແຫຼະ. ມື້ນີ້ກໍວັນທີ 9 ແລ້ວ. ແມ່ນລະ ວັນນີ້ສ່ວນປີໃໝ່ລາວຫັ້ນ ວັນທີ 19 ວັນທີ 20 ເດືອນ 4 ຫຼືເດືອນເມສາ ທັງສອງມື້ເລີຍ. ຕ້ອງບອກເພິ່ນໄວ້ເລີຍ ແມ່ນລະ ໃຫ້ເພິ່ນໄດ້ຮັບຮູ້. ຖືກຕ້ອງ ໃຫ້ເພິ່ນໄດ້ຮັບຮູ້ ຜູ້ໃດຢູ່ໃກ້ຢູ່ໄກມາແວ່ຫຼິ້ນນະ ມາຫຼິ້ນບຸນປີໃໝ່ເນາະ. ເພິ່ນມາຈາກຕ່າງປະເທດ ແມ່ນໆ ທຸກມຸມໂລກຫັ້ນລະເນາະ. ປີນີ້ເພິ່ນຄືຊິເຮັດມ່ວນຂະໜາດເນາະ. ກະເພາະວ່າເລີ່ມມ່ວນມາຕັ້ງແຕ່ປີກາຍແລ້ວ ຫຼັງຈາກໂຄວິດ-19 ມາ ກໍເປັນອຸປະສັກເນາະ ທຸກເລື່ອງຫັ້ນລະ. ກໍປີກາຍກໍເລີຍເລີ່ມ ກໍບັງເອີນວ່າພາກັນມ່ວນ ກໍມີເທົ່ານີ້ນີ້ແຫຼະ. ໂອເຄ ຂອບໃຈຫຼາຍໆເດີ ຂອບໃຈຫຼາຍໆ ຂອບໃຈຊ່ອງຄົນບ້ານນອກ ກົດຕິດຕາມເດີພີ່ນ້ອງເດີ ຢູ່ໃກ້ຢູ່ໄກ ຄົນບ້ານນອກຄົນລາວຄືກັນ ຮັກແພງກັນ ກົດໄລກົດແຊໃຫ້ເດີ. ບຸນນຳກັນ ຂອບໃຈຫຼາຍໆ ບຸນນຳກັນ ຂອບໃຈ. ໂອເຄ ຂອບໃຈຫຼາຍໆ. ໂອ້ ອັນນີ້ກໍຊິເປັນຊື່ແຕ່ລະຄົນເນາະ ເພິ່ນອັນນະ ເພິ່ນຂຽນມ້ຽນນີ້ວ່າ ຂຽນມ້ຽນຊື່ແຕ່ລະຄົນ ວ່າຜູ້ໃດຜູ້ໃດໂດເນດເທົ່າໃດເນາະ. ແມ່ນ ແມ່ນ ລາຄາເພິ່ນກໍໃສ່ທາງຫຼັງ ເພິ່ນໃສ່ລາຄາຢູ່ທາງຫຼັງນີ້. ແມ່ນ. ໂອ້ 100 ດອນ 100 ດອນ 50 ດອນ 60 ດອນ. ເປັນພັນເປັນຫຍັງກໍມີເນາະ. ມີເບິດ 5,000 ກໍມີ 10,000 ກໍມີ. 5,000 10,000 ໂອ້. ຊື່ພວກນີ້ກໍຊິເປັນຜູ້ເພິ່ນໄດ້ອັນໂດເນດສ້າງ parking lot ຢູ່ບໍລິເວນນີ້ເນາະ. ເພິ່ນວ່າລາຄາ 800,000 ໂດລາບໍ ລວມເບິດ. ປະມານນີ້ແຫຼະ. 800,000 ໂດລາ. Parking lot ເພິ່ນກໍງາມຫຼາຍເນາະ. ໂອເຄ ວິດີໂອນີ້ເຮົາກໍໄດ້ອອກມາຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ. ມື້ນີ້ເພິ່ນກໍອັນເຮັດບຸນສະຫຼອງ parking lot ທີ່ເພິ່ນໄດ້ສ້າງຂຶ້ນຢູ່ໃນວັດທຳມະສັດຈະເມືອງເຟຣສໂນເນາະ. ຫວ່າງກີ້ນີ້ເພິ່ນກໍໄດ້ອະທິບາຍໄປເບິດແລ້ວເນາະ. ເຮົາກໍມາຖ່າຍໃຫ້ພີ່ນ້ອງໄດ້ເບິ່ງວ່າ ມື້ນີ້ເພິ່ນມີຫຍັງແດ່ ກໍແບບນີ້ລະ ຕາມພີ່ນ້ອງເຫັນ ມີຮ້ານຂາຍເຄື່ອງຫຼາຍສິ່ງຫຼາຍຢ່າງ ແລ້ວກໍມີພີ່ມີນ້ອງມາຕັກບາດ. ແລ້ວບັດນີ້ເພິ່ນກໍແລ້ວເບິດທຸກຢ່າງແລ້ວ ກໍຊິມີພີ່ນ້ອງມາເລາະຊື້ເຄື່ອງຊື້ຂອງ. ໂອເຄ ຖ່າຍໃຫ້ພີ່ນ້ອງເບິ່ງສ່ຳນີ້ໄວ້ກ່ອນເນາະ. ແລ້ວກໍເປັນຈັ່ງໃດກໍຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.